ວິທີເທຣດເກັບກຳໄລວັນລະ1% ທີ່ເໝາະສຳລັບມືໃໝ່ ແລະ ຄົນຢາກຢູ່ລອດຍາວໆ. ກຸນແຈສຳຄັນ: 1% ຕໍ່ມື້ເທົ່າກັບຊະນະຕໍ່ເນື່ອງ, ບໍ່ໂລບ, ບໍ່ອໍອິນ. ໜຶ່ງ, ເລືອກທາມເຟຣມໃຫ້ຖືກ. ສອງ, ເທຣດຕາມເທຣນເທົ່ານັ້ນ. ເທຣນຂຶ້ນເຂົ້າບາຍ, ເທຣນລົງເຂົ້າເຊລ. ບໍ່ຝືນເທຣນ, ຖ້າຝືນເທຣນຄືຫົນທາງອັນຕະລາຍ. ສາມ, ໃຊ້ລັອດນ້ອຍຄວບຄຸມຄວາມສ່ຽງ. ຄວາມສ່ຽງຕໍ່ອໍເດີ 0.5 ເຖິງ 1%. ຢ່າຫວັງກຳໄລອໍເດີດຽວ. ສີ່, ເອົາທີພີສັ້ນໆ ຫຼື ສະແກລ, ທີພີ 5 ເຖິງ 15 ປິບສ໌ ຫຼື 0.3 ເຖິງ 0.5%. ໄດ້ແລ້ວ ພໍ, ອອກເລີຍ. ສອງສາມອໍເດີຕໍ່ມື້ພໍແລ້ວ. ຫ້າ, ຕັ້ງສະຕັອບລອສທຸກຄັ້ງ. ເອສແອລຄືປະກັນຊີວິດ, ຜິດໜຶ່ງອໍເດີບໍ່ເປັນຫຍັງ. ຫົກ, ໄດ້1%ແລ້ວຢຸດເທຣດ. ບໍ່ໂລບ, ຕະຫຼາດມີທຸກມື້. ກຳໄລນ້ອຍແຕ່ກຳໄລສະເໝີ ເທົ່າກັບຢູ່ລອດໃນຕະຫຼາດ. ສະໝອງ, ສູດຄິດຂອງຄົນເກັບ1%. ບໍ່ເທຣນທຸກແທ່ງທຽນ, ເທຣດເມື່ອແນ່ໃຈ, ຖອນກຳໄລປະຈຳ. ຝາກຂໍ້ຄິດສຳລັບມືໃໝ່: ບໍ່ແນ່ໃຈສອບຖາມໄດ້, ບໍ່ເປັນມີຄົນຊ່ວຍແນະນຳ. ການເທຣດບໍ່ຍາກ, ຍາກຄືບໍ່ມີຄົນຊ່ວຍນຳທາງໃຫ້ເຮົາ. ສົນໃຈທັກມາເລີຍ 02 097 525557.